ເປັນຫຍັງຂ້າພະເຈົ້າມັກປູກຜັກໃສ່ກອງຫີນແຮ່ກັບກອງດິນຊາຍເນາະ ກອງຂີ້ຊາຍ ເພາະວ່າຫີນແຮ່ ແລະ ຂີ້ຊາຍມັນຈະຕ້ານສັດຕູພືດ. ເດ້ ປະເພດຫອຍເນາະ ຫອຍກໍບໍ່ເຂົ້າໃກ້ເນາະ ຫອຍກໍບໍ່ເຂົ້າໃກ້ ແລ້ວກໍສັດຕູພືດອື່ນໆກໍບໍ່ຢາກເຂົ້າໃກ້ເນາະ ເພາະວ່າເຂົາຢ້ານຫີນແຮ່ກັບຊາຍເນາະ. ວິທີປາບຫອຍງ່າຍໆ ຕະກຸນຫອຍນີ້ທຳລາຍຜັກນີ້ໂຫດທີ່ສຸດເນາະ. ວິທີການງ່າຍໆ ຄືວ່າເວລາມີຫອຍ ເຈົ້າເອົາຂີ້ຊາຍໄປຖອກໃສ່ເນາະ ແລ້ວກໍກະຈາຍມັນທົ່ວດິນ ແລ້ວມັນຈະຫາຍໄປອັດຕະໂນມັດເນາະ. ນອກຈາກນັ້ນ ຈຸດດີຂອງຊາຍ ແລະ ຫີນແຮ່ເນາະ ມັນຍັງມີທາດຕ່າງໆເນາະ ສານອາຫານຕ່າງໆ ທີ່ວ່າຜັກຕ້ອງການເນາະ ແລ້ວກໍຮ່າງກາຍຂອງຄົນເຮົາກໍຕ້ອງການເຊັ່ນກັນເນາະ ເມື່ອຜັກດູດເອົາສານອາຫານໄດ້ຄົບ. ມາສົມທຽບຢູ່ເຂດທີ່ວ່າຂ້າພະເຈົ້າປູກເນາະ ປູກຢູ່ທີ່ມີຫອຍ ແລ້ວກໍບໍ່ມີຊາຍມີແຮ່ເນາະ. ຫອຍເມື່ອກາງຄືນເນາະ ຫອຍຈະຂຶ້ນມາກິນຜັກເດ້. ເວລາມັນກິນບ່ອນໃດແລ້ວມັນຈະຕົກເຊື້ອລາ ແລ້ວມັນຈະເຮັດໃຫ້ຕົ້ນມັນຕາຍເນາະ ແຫ້ວ. ໂດຍສະເພາະແມ່ນຫອຍທາກໂຕໃຫຍ່ເນາະ ຂຶ້ນໄປຕົ້ນໃດແລ້ວມັນຈະເຮັດໃຫ້ຕົ້ນນັ້ນມັນບໍ່ເຫຼືອເລີຍ ມັນຈະກິນກ້ຽງ. ໂຕອັນຕະລາຍກວ່າໝູ່ແມ່ນຫອຍທາກໂຕມົນໆນີ້ເນາະ ມັນຈະເຮັດໃຫ້ຕົ້ນຜັກເນົ່າ.